ນີ້ແມ່ນ້ອງນ້ຳຝົນກໍມາຮອດເຮືອນຂອງພານໃຫຍ່ແລ້ວນະ ມາຖ້າພວກພໍ່ນ້ອງນ້ຳຝົນກັບບ່າວຮຽງນະ. ນີ້ນະ ຄືທີມງານຄົນຫາກິນເພິ່ນກໍລົງມາຮອດລະ ຮອດລະ. ນີ້ນະ ຄືປາແດກໝູເພິ່ນນະ ແມ່ນ້ອງນ້ຳຝົນເອງກໍບໍ່ເຄີຍ ລອບນີ້ແມ່ນ້ອງນ້ຳຝົນຈະລອງເອົາໄປຊີມເບິ່ງ. ຕອນນີ້ແມ່ນ້ອງນ້ຳຝົນກໍເຂົ້າມາຮອດບ້ານແລ້ວເນາະຈ້າທຸກຄົນ. ຄືພໍ່ນ້ອງນ້ຳຝົນເພິ່ນໂທມາວ່າໃຫ້ແມ່ນ້ອງນ້ຳຝົນໄປຮັບເນາະ. ໄປ ເຮົາໄປຮັບພໍ່ນ້ອງນ້ຳຝົນກັນທຸກຄົນ. ແມ່ນ້ອງນ້ຳຝົນເອງກໍຈະໄປຮັບພໍ່ນ້ອງນ້ຳຝົນນະ. ເວລາກໍ 5 ໂມງກວ່າ ຊິເຂົ້າ 6 ໂມງແລ້ວທຸກຄົນ. ເລີ່ມຄ່ຳແລ້ວນະ. ເພິ່ນກໍມາຮອດເຮືອນຂອງພານໃຫຍ່ແລ້ວນະ ມາຖ້າພວກພໍ່ນ້ອງນ້ຳຝົນກັບບ່າວຮຽງນະ. ບໍ່ຮູ້ວ່າເພິ່ນລົງມາຮອດໃສລະນະ. ຄືຕອນນີ້ກໍ 6 ໂມງກວ່າລະ. ນີ້ນະ ຄືທີມງານຄົນຫາກິນເພິ່ນກໍລົງມາຮອດລະ ຮອດລະ. ມາຮອດກໍຈົນຄ່ຳຈົນມືດນະ. ມານຢູ່ບໍ່? ແມ່ຢຽບຮອດມືຂ້ອຍມາ. ໂອ້ ຈັກຫຼອກອີຫຍັງ ມືຂ້ອຍມາຢຽບ. ໃຜລະຊິເອົາບັດເອົາເບີຂ້ອຍແອບລະຫາ ຕັ້ງແນ່ ຢ້ານເຈົ້າບໍ່ໄດ້ກິນເຂົ້ານະ ຕຽມຂອງກິນຊິມາກິນເຂົ້າເຮົານີ້ນະ. ຫຼານເຈົ້າຫຳ ເຫັນຂ້ອຍທອດອັນນັ້ນຫຳ ບໍ່ທັນໄດ້ເອົາມາ ມາ ຂ້ອຍຊິໄປກິນເຂົ້າກັບເອົາຮຽງ. ເອົາຖົງໃນຕີນໃນນິ້ວ ອີຫຍັງ ເຫຼືອຖ້ວຍ ອີຫຍັງຄືອັດແທ້ອັດວ່າ ປ່ຽນກັນຖ່າຍ ອີຫຍັງກໍບໍ່ທັນຖ່າຍ. ເອົາ ເປັນຫຍັງເຮົາກໍຢູ່ ເອົາເບິ່ງເບິ່ງ ອັນນີ້ມາພົ້ນຕິແຫຼະ. ໂອ້ ແນວນີ້ບໍ່ຊັ້ນ? ໂອ້ຍ ແດງ ໂອ້ຍ ລະໜ້ອຍ ລະໜ້ອຍ. ແດງເນາະ ມີແຕ່ເນື້ອເດ້ນີ້ ເນື້ອ ເນື້ອໂລດ. ໃສ່ຫ້ຳແລ້ວບໍ່ນີ້? ແຕ່ວ່າມັນເນົ່າ. ແປ້ງມີໄປຈານ ມີແຕ່ເນື້ອໝູ ບໍ່ແມ່ນວ່າເນື້ອສົດໆດອກ ເນື້ອເນົ່າ. ມື້ອື່ນກໍໄປຊື້ຕະຫຼາດແຫຼະ. ສີມືພານຮຽງເພິ່ນລອງເບິ່ງຊິແກງໜໍ່ໄມ້ມັນຊິເປັນຈັ່ງໃດ. ມັນກໍເປັນຕອນຫຼືບໍ່ ຫຼືເຮົາພັກໃສ່? ນີ້ນະ ຄືປາແດກໝູເພິ່ນນະ ແມ່ນ້ອງນ້ຳຝົນເອງກໍບໍ່ເຄີຍຮູ້ນະ ແບບບໍ່ແມ່ນວ່າບໍ່ເຄີຍຮູ້ ບໍ່ເຄີຍເຫັນ ແລ້ວກໍບໍ່ເຄີຍໄດ້ຊີມຈັກເທື່ອນະ ໄດ້ຍິນແຕ່ເພິ່ນວ່ານະ. ຄືລອບນີ້ແມ່ນ້ອງນ້ຳຝົນຈະລອງເອົາໄປຊີມເບິ່ງ. ບໍ່ ບໍ່ຢາກຈັບ ມັນບໍ່ໄດ້ຢ້ານມືໝິ່ນຫວາ? ມັນຊິເປັນຕາແຊບບໍ່ວະ? ບໍ່ເອົາດອກນາ ເຂົາວ່າ ບໍ່ເອົາດອກ ເອົາໃຫ້ເພິ່ນແບ່ງກັນ. ລອງເບິ່ງໜ້ອຍໜຶ່ງກໍໄດ້. ເອົາໄປລອງເບິ່ງ ເຄີຍກິນແລ້ວບໍ່? ຈັກອັນນັ້ນ ບໍ່ຈິດນ້ຳມັນລົດ ຮະ? ຢ້ານເຂົາບໍ່ຮອດນັ້ນແຫຼະເນາະ ຂອງຫວານນີ້ກໍເອົາມາເມືອເບິດມື້ ໃຊ່ ເພາະວ່າ ແນ່ ມີອັນນັ້ນຜ່ານຜັກກົບໄປແລ້ວ. ບໍ່ ຊິຫາລ້າງມືແລ້ວລະເດ້. ລ້າງອີຫຍັງ ຈັ່ງຊີ້ ຈັ່ງຊີ້. ຂ້ອຍເວລາແບບວ່າເມືອນຳທາງຢາກກອດຢາກຫອມກັນ ເຈົ້າ ໂອ້ ໂຕເມຍຂ້ອຍຊິວ່າໝິ່ນຈັ່ງຊີ້. ຂອບໃຈ ຂອບໃຈ. ຕອນນີ້ຝົນກໍເລີ່ມຕົກແລ້ວນະ ແມ່ນ້ອງນ້ຳຝົນກໍຈະໄດ້ກັບເຮືອນແລ້ວນະທຸກຄົນ. ຄືຫຼັງຈາກແມ່ນ້ອງນ້ຳຝົນມາແຕ່ຮັບພໍ່ນ້ອງນ້ຳຝົນກໍຈົນຄ່ຳຈົນມືດນະທຸກຄົນ. ມາ ມາ ມາກິນເຂົ້າແລງນຳແມ່ນ້ອງນ້ຳຝົນທຸກຄົນ. ມື້ນີ້ກິນເຂົ້າສອງຄົນນະ. ນີ້ນະຄືອາຫານແລງຂອງເຮົາ. ພໍ່ນ້ອງນ້ຳຝົນກໍສົງໄສຈະຫິວເຂົ້າແຮງນະ ກິນແບບບໍ່ປາກບໍ່ເວົ້ານຳເລີຍນະ. ຄືຫຼັງຈາກທີ່ແມ່ນ້ອງນ້ຳຝົນມາແຕ່ຮັບພໍ່ນ້ອງນ້ຳຝົນເນາະ ແມ່ນ້ອງນ້ຳຝົນກໍຈະພານ້ອງນ້ຳຝົນລົງໄປຫຼິ້ນສະໄລເດີເນາະທຸກຄົນ. ສະໄລເດີລົງມາໃນບ້ານຂອງແມ່ນ້ອງນ້ຳຝົນນະ ຄືສະໄລເດີເພິ່ນຕັ້ງຢູ່ຫ້ອງການບ້ານ. ຄືຕອນນີ້ກະແມ່ນ້ອງນ້ຳຝົນພານ້ອງນ້ຳຝົນລົງມາຮອດຈຸດທີ່ເພິ່ນຕັ້ງສະໄລເດີແລ້ວນະ ຫຼືວ່າຈຸດເພິ່ນຕັ້ງບ້ານລົມນັ້ນເອງເນາະທຸກຄົນ. ຄືນ້ອງນ້ຳຝົນເພິ່ນກະແບບດີໃຈນະ ທີ່ໄດ້ມາ ເພາະວ່າເພິ່ນຂໍໃຫ້ແມ່ພາມາ ແມ່ວ່າຈະບໍ່ພາມາແລ້ວນະທຸກຄົນ. ແຕ່ອີ່ຕົນເພິ່ນ ຄືແມ່ນ້ອງນ້ຳຝົນຂໍອະນຸຍາດປິດສຽງເດີ ເພາະວ່າໃນສະໄລເດີ ຫຼືວ່າບ້ານລົມນະ ເພິ່ນເປີດເພງນະ ຖ້າວ່າເປີດສຽງແມ່ນ້ອງນ້ຳຝົນຢ້ານຕິດລິຂະສິດເພິ່ນນະ. ຕອນນີ້ພວກເຮົາກະພາກັນຍ່າງເຂົ້າໄປທີ່ບ່ອນເພິ່ນຂາຍປີ້ນະ. ຄື ເດັກນ້ອຍສ່ຳນີ້ເພິ່ນຈະເກັບຫວີລະເທົ່າໃດນະ ໄປຖາມເພິ່ນກັນ. ຄືຕອນນີ້ແມ່ນ້ອງນ້ຳຝົນກະໄປຊື້ປີ້ແລ້ວເປັນທີ່ຮຽບຮ້ອຍນະ. ຄືສຳລັບເດັກນ້ອຍສ່ຳນ້ອງນ້ຳຝົນນີ້ເພິ່ນຈະເກັບຄົນລະ 20,000 ນະ. ແຕ່ສຳລັບຜູ້ໃຫຍ່ແມ່ນ້ອງນ້ຳຝົນກໍບໍ່ຮູ້ຄືກັນ ເພາະວ່າສ່ວນໜ້ອຍຜູ້ໃຫຍ່ເພິ່ນຈະຂຶ້ນນະ. ຄືແມ່ນ້ອງນ້ຳຝົນກໍຂຶ້ນໄປຖ່າຍເອົາບັນຍາກາດທີ່ນ້ອງນ້ຳຝົນເພິ່ນຫຼິ້ນຊົ່ວຄາວນະ. ຂໍອະນຸຍາດນຳເຈົ້າຂອງບານລົມເພິ່ນ ເພິ່ນວ່າຂຶ້ນໄປໄດ້ ຖ້າຂຶ້ນຊົ່ວຄາວແມ່ນເພິ່ນບໍ່ໄດ້ເກັບຄ່າປີ້ນະ. ຄືນ້ອງນ້ຳຝົນເພິ່ນກະຢາກຂຶ້ນໄປຢູ່ຈຸດທີ່ສູງນະ ແຕ່ແມ່ບໍ່ຢາກໃຫ້ເພິ່ນຂຶ້ນ ເລີຍໃຫ້ເພິ່ນມາຫຼິ້ນແບບບານລົມຫຼັງນ້ອຍໆນະ. ເພາະວ່າຖ້າຂຶ້ນໄປຫັ້ນແລ້ວມັນມີຜູ້ໃຫຍ່ທີ່ໃຫຍ່ກວ່ານ້ອງນ້ຳຝົນນະ ແລະຢ້ານເຂົາລົງມານຳຫຼັງ ຢ້ານເກີດອັນຕະລາຍ ຢ້ານໄດ້ຮັບບາດເຈັບນະ. ເພາະວ່າແມ່ຈະບໍ່ໄດ້ຂຶ້ນມາເຝົ້າຕະຫຼອດ ແມ່ຂຶ້ນມາຊົ່ວຄາວແລ້ວແມ່ກໍຈະລົງນະ. ຄືແມ່ນ້ອງນ້ຳຝົນເອງຈະບໍ່ໄດ້ຂຶ້ນໄປເຝົ້ານ້ອງນ້ຳຝົນເນາະ ແມ່ນ້ອງນ້ຳຝົນຈະນັ່ງເຝົ້າຢູ່ຂ້າງລ່າງນະ ແບບຄອຍແນມຄອຍສັງເກດວ່ານ້ອງຫຼິ້ນຢູ່ຈຸດໃດ ໄດ້ຮັບອັນຕະລາຍບໍ່ຫຼືບໍ່. ເພາະວ່າໃນບານລົມກໍມີຜູ້ໃຫຍ່ທີ່ແບບໃຫຍ່ກວ່ານ້ອງຂຶ້ນໄປຫຼິ້ນກໍຫຼາຍນະ. ສ່ວນທາງຂ້າງບານລົມກໍຈະມີຈຸດທີ່ໃຫ້ເດັກນ້ອຍເຂົາຫຼິ້ນເດ້ງດຶງນະທຸກຄົນ ຄືນີ້. ຄືນ້ອງນ້ຳຝົນເພິ່ນກໍຫຼິ້ນແບບມີຄວາມສຸກເລີຍນະ ກໍພາສາຂອງເດັກນ້ອຍນັ້ນລະເນາະ ໄດ້ພໍ້ຂອງຫຼິ້ນ ໄດ້ເຫັນໝູ່ ກໍດີໃຈເປັນທຳມະດາ ເພາະວ່າບານລົມສ່ວນໜ້ອຍເພິ່ນຈັ່ງຈະໄດ້ລົງມານະ ດົນໆເພິ່ນຈັ່ງລົງມາເທື່ອ. ນອກເສຍຈາກວ່າຊິເປັນພວກເທດສະການງານບຸນຫຍັງນີ້ນະ ເພິ່ນຈັ່ງຈະລົງມານະ. ຄືໃນມື້ນີ້ນັ້ນ ເພິ່ນລົງມາຫາລາຍໄດ້ຊື່ໆນະ ບໍ່ໄດ້ເປັນເທດສະການຫຼືບຸນ. ໄປທຸກຄົນ ແມ່ນ້ອງນ້ຳຝົນຈະພາທຸກຄົນຍ່າງເລາະເບິ່ງວ່າມີຫຍັງແດ່ທີ່ເພິ່ນເອົາມາຂາຍນະ. ຄືນີ້ກໍຈະເປັນພວກເຄື່ອງຫຼິ້ນນະ. ມີແຕ່ແບບເຄື່ອງຫຼິ້ນຂອງເດັກນ້ອຍນະ. ກໍຄືວ່າລະເນາະ ແນວເພິ່ນລົງມາຫາເງິນແບບສຳລັບເດັກນ້ອຍນະ ເພິ່ນກໍເອົາແຕ່ເຄື່ອງຫຼິ້ນຂອງເດັກນ້ອຍມາ ເຄື່ອງຂອງຜູ້ໃຫຍ່ກໍຈະມີສ່ວນໜ້ອຍ. ທາງນີ້ກໍຈະເປັນພວກພວງກຸນແຈ ພວກສ້ອຍ ແລ້ວກະຕຸ້ມຫູນະ. ນີ້ບ່ອນເພິ່ນຂາຍນ້ຳແຂງໃສນະ. ທີ່ຢືນມຸງໆກັນຢູ່ນີ້ຄືເດັກໆໄວລຸ້ນທີ່ເພິ່ນຂຶ້ນໃໝ່ນະ ພາກັນຫຼິ້ນໝາກກະລັອກ. ຄືຕອນນີ້ນ້ອງນ້ຳຝົນເພິ່ນກໍລົງມານະ ເພິ່ນຂໍແມ່ວ່າຢາກໄປຫຼິ້ນເດ້ງດຶງ ຄືແມ່ກໍຖາມເຈົ້າຂອງຮ້ານເພິ່ນວ່າຂຶ້ນໄດ້ບໍ່ ເພິ່ນເລີຍບອກວ່າ ອໍ ໃສ່ປີ້ດຽວກັນຂຶ້ນໄດ້ເລີຍ ເພິ່ນເລີຍຂຶ້ນນະ. ຄືນ້ອງນ້ຳຝົນເພິ່ນກໍຂຶ້ນເດ້ງດຶງເປັນຄັ້ງແລກນະ ແບບເພິ່ນກໍບໍ່ເຄີຍຂຶ້ນຈັກເທື່ອ. ຄືຂຶ້ນສະໄລເດີແຕ່ລະເທື່ອເພິ່ນກະຂຶ້ນໄປນັ່ງແຕ່ໃນສະໄລເດີນະ. ຄືນ້ອງກະຈະຂຶ້ນໄປຫຼິ້ນແຕ່ໃນສະໄລເດີນະ ແມ່ບໍ່ໄດ້ໃຫ້ເພິ່ນຂຶ້ນເດ້ງດຶງຈັກເທື່ອ ເພິ່ນກວກຢາກໃຫ້ແມ່ຂຶ້ນໄປນຳນະ. ຄືຕອນນີ້ກໍມີເດັກນ້ອຍຂຶ້ນໄປບ່ອນເດ້ງດຶງທີ່ນ້ອງນ້ຳຝົນຢູ່ຫຼາຍແລ້ວນະ ແລ້ວເຂົາພາກັນເຕັ້ນ ພາກັນ ຄືນ້ອງນ້ຳຝົນເພິ່ນກໍຢ້ານແນມຫາແມ່ ແມ່ກໍຍ່າງໄປຈັບມືເພິ່ນເນາະ ແລ້ວເພິ່ນກໍກັບໄປຫຼິ້ນຕໍ່. ຄືນ້ອງນ້ຳຝົນເພິ່ນຢາກໄປຫຼິ້ນເດ້ງດຶງອີກໜ່ວຍໜຶ່ງນະ ແຕ່ເພິ່ນບໍ່ກ້າໄປ ເລີຍຍ່າງມາຫາແມ່ບອກວ່າ ແມ່ ຫຼ້າຢາກໄປຫຼິ້ນໜ່ວຍນັ້ນ. ແມ່ເລີຍບອກວ່າ ຫຼ້າຍ່າງໄປໄດ້ເລີຍ. ເພິ່ນບອກວ່າຢ້ານ ຄືແມ່ກໍບອກວ່າ ເອີ ຖ້າຢ້ານກໍຫຼິ້ນຢູ່ນີ້ລະຊັ້ນ. ເພິ່ນກໍຍ່າງໄປເບິ່ງອີກນະ. ຄືນ້ອງກໍຍ່າງໄປນະ ນ້ອງວ່າຈະຂ້າມ ແຕ່ນ້ອງກໍບໍ່ຫັນຂ້າມ ນ້ອງກໍກັບມາໃໝ່ນະ ເພາະວ່າອີກຢ່າງໜຶ່ງກໍຄືນ້ອງກຳລັງຫຼິ້ນເປັນຄັ້ງແລກນະ ເລີຍຍັງບໍ່ຊິນກັບຂອງຫຼິ້ນປານໃດ ກໍທ່ຽວໄປທ່ຽວມາຢູ່ນັ້ນລະ. ຄືໃນຂ້າງເດ້ງດຶງເພິ່ນກໍຈະມີວົງກະລອກວົງໜຶ່ງນະ ເພື່ອໃຫ້ພວກທີ່ໄປເຝົ້າລູກເຝົ້າຫຼານຫຼິ້ນ ຫຼືວ່າພວກເດັກນ້ອຍທີ່ເຂົາມາຫຼິ້ນ ແລ້ວເຂົາລົງມາຫຼິ້ນນະ. ຄືແມ່ນ້ອງນ້ຳຝົນກໍຢືນເບິ່ງຄາວໜຶ່ງ ຢືນໄປຢືນມາ ພວກເດັກນ້ອຍໄວລຸ້ນເຂົາກວກໃສ່ ເອື້ອຍໆ ຖ່າຍມາທາງພີ້ແດ່ ວ່າຊັ້ນ. ຈັດໄປ ຖ່າຍໃຫ້ຜູ້ບ່າວສ່ຳນ້ອຍໄປຮູບໜຶ່ງຈ້າ. ຫຼັງຈາກແມ່ນ້ອງນ້ຳຝົນໄປເບິ່ງວົງໝາກກະລອກແປັບໜຶ່ງ ຂ້ອຍກໍມາ ເອົາ ອີນ້ອຍໆນີ້ມາຫຼິ້ນເດ້ງດຶງອີກອັນໜຶ່ງລະນະ ບໍ່ຮູ້ວ່າກ້າຂ້າມມາໄດ້ແນວໃດ. ຄືແບບປີ້ຂອງນ້ອງນ້ຳຝົນກະດົນແຮງນະ ແມ່ຈົນເມື່ອຍຖ້າ. ຄືນ້ອງນ້ຳຝົນເພິ່ນກະເຕັ້ນໆຢູ່ນະ ຢາກກັບມາບາດນີ້. ເອົ້າ ຊິກັບແນວໃດ? ເອົ້າ ຢາກກັບແລ້ວກໍບໍ່ກ້າກັບ ເຕັ້ນໆອີກນະ. ເອົ້າ ເອົ້າ ກັບ ກັບ ອໍ ອັນນີ້ກັບໄດ້ແລ້ວທຸກຄົນ. ຄືເພິ່ນກໍຈະຄ່ອຍຄານມານະ ຄືຄົນອື່ນເຂົາຈະແບບເຕັ້ນຂ້າມເລີຍນະ. ເອົາ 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 ຢ້ານຕົກກໍປານນັ້ນ. ເອົາ ຈັ່ງໃດ? ເອົາ ເອົາ. ນັ້ນ ເຫັນຄົນມາເຕັ້ນຫຼາຍແລ້ວກໍຈະປົບເຂົານະ ເພາະວ່ານ້ອງຢ້ານ ຄືຜູ້ໃຫຍ່ເຂົາເຕັ້ນ ມັນເຕັ້ນແຮງນະ ເລີຍເຮັດໃຫ້ໂຕນ້ອງນັ້ນແບບເດ້ງຂຶ້ນ ແລ້ວນ້ອງຢ້ານ ນ້ອງເລີຍປົບໄປຫຼິ້ນກັບເດັກນ້ອຍຄືກັນ. ຕອນນີ້ນ້ອງນ້ຳຝົນເພິ່ນກໍວ່າເພິ່ນຢາກກິນນ້ຳແຂງໃສນະ ໃຫ້ແມ່ມາຊື້ໃຫ້ ເພາະວ່າເຫັນເຂົາກິນໃນບ່ອນເດ້ງດຶງນະ. ເພິ່ນເລີຍວ່າ ແມ່ ແມ່ ຫຼ້າຢາກກິນອັນນີ້ນະ ທີ່ເປັນຈອກຄືເຂົານະ. ແມ່ເລີຍຍ່າງມາຊື້ໃຫ້ນ້ອງມາ. ຄືຕອນນີ້ແມ່ຄ້າເພິ່ນກຳລັງເຮັດໃຫ້ແມ່ນ້ອງນ້ຳຝົນຢູ່ນະ. ຄືແມ່ນ້ອງນ້ຳຝົນມາກະມີລູກຄ້າບໍ່ຄ່ອຍຫຼາຍ ມີແຄ່ແມ່ນ້ອງນ້ຳຝົນຄົນດຽວນະ ເພາະວ່າເວລາມັນກະຂ້ອນຂ້າງທີ່ຈະເດິກແລ້ວນະ. ຄົນເຂົາເລີຍບໍ່ຄ່ອຍກິນນ້ຳແຂງໃສ ອີກຢ່າງກໍອາກາດມັນເຢັນນະ ແຕ່ນ້ອງນ້ຳຝົນເພິ່ນວ່າເພິ່ນຢາກ. ຕອນນີ້ແມ່ນ້ອງນ້ຳຝົນກໍໄດ້ນ້ຳແຂງໃສມາເປັນທີ່ຮຽບຮ້ອຍເນາະຈ້າ. ໄປໃຫ້ນ້ອງນ້ຳຝົນກັນຈ້າ. ຄືຕອນນີ້ນ້ອງນ້ຳຝົນເພິ່ນກໍຂຶ້ນສະໄລເດີຢູ່ນະ ເພິ່ນລົງມາຈາກເດັ່ງດຶງແລ້ວນະ. ໄປຫານ້ອງກັນຈ້າ. ຄືເພິ່ນເຫັນແມ່ຖືນ້ຳແຂງໃສມາກໍດີໃຈນະ ເຕັ້ນໃສ່ແລ້ວໂດດລົງມາຈາກສະໄລເດີນະ. ແມ່ເລີຍບອກວ່າໃຫ້ນັ່ງກິນຢູ່ນີ້ ບໍ່ໃຫ້ຂຶ້ນກິນຢູ່ເທິງ ເພາະວ່າດຽວມັນຫົກເປື້ອນ. ເພິ່ນເລີຍໄປຫາເອົາເກີບເພິ່ນນະ. ຄືເພິ່ນວ່າ ແມ່ ຢ້ານມັນເຫ່ຍ. ແມ່ເລີຍວ່າ ເອີ ເອົານ້ຳແຂງໃສມາ ດຽວແມ່ຖືຖ້າ ຫຼ້າໄປເອົາຕັ່ງມາເດີ ຫຼ້າເອົາມາຮອງ. ເພິ່ນກໍຍ່າງໄປເອົາຕັ່ງນະ. ຄືຫຼັງຈາກນ້ອງກິນນ້ຳແຂງໃສແລ້ວ ແມ່ນ້ອງນ້ຳຝົນເອງກໍຈະພານ້ອງນ້ຳຝົນກັບເລີຍນະ ເພາະວ່າເວລາມັນກະຄ່ອນຂ້າງຈະເດິກແດ່ແລ້ວນະ. ເພາະວ່າແມ່ນ້ອງນ້ຳຝົນພານ້ອງຍ່າງມາ ແມ່ນ້ອງນ້ຳຝົນບໍ່ໄດ້ເອົາລົດມານະ. ຄືຕອນນີ້ແມ່ນ້ອງນ້ຳຝົນກໍພານ້ອງນ້ຳຝົນຂຶ້ນມາແລ້ວເປັນທີ່ຮຽບຮ້ອຍເນາະທຸກຄົນ. ສຳລັບຄ່ຳຄືນນີ້ກໍນອນຫຼັບຝັນດີເນາະຈ້າທຸກຄົນ. ບາຍບາຍຈ້າທຸກຄົນ.